ເພື່ອໃຫ້ການຜະລິດລະດູຝົນປີນີ້ໃຫ້ບັນລຸຕາມລະດັບຄາດໝາຍ, ມາຮອດປັດຈຸບັນ ປະຊາຊົນບ້ານທົ່ງແປກໍໄດ້ຂຸ້ນຂ້ຽວລົງມືທຳການຜະລິດຢ່າງຕັ້ງໜ້າ, ດັ່ງທ່ານ ກາຈາວັງ ນໍຕູ ຮອງນາຍບ້ານທົ່ງແປ ໃຫ້ສຳພາດໃນວັນທີ 12 ມິຖຸນາທີ່ຜ່ານມາວ່າ, ບ້ານທົ່ງແປແມ່ນບ້ານໜຶ່ງທີ່ນອນຢູ່ໃນເຂດໜອງອໍນາແປ, ຫ່າງຈາກເທດສະບານເມືອງ 20 ກິໂລແມັດ. ບ້ານທົ່ງແປປະກອບມີ 374 ຄອບຄົວ, ພົນລະເມືອງມີ 2704 ຄົນ, ອາຊີບຂອງປະຊາຊົນແມ່ນປູກຝັງລ້ຽງສັດເປັນຕົ້ນຕໍ ແລະ ຄ້າຂາຍເປັນສຳຮອງ. ໝົດບ້ານມີເນື້ອທີ່ທຳການຜະລິດທັງໝົດ 400 ກວ່າເຮັກຕາ, ໃນນັ້ນມີເນື້ອທີ່ນາ 200 ກວ່າເຮັກຕາ. ນອກຈາກນັ້ນແມ່ນເນື້ອທີ່ປູກໄມ້ກິນໝາກ ແລະ ໄມ້ອຸດສາຫະກຳ. ປັດຈຸບັນປະຊາຊົນພາຍໃນບ້ານແມ່ນກຳລັງຂຸ້ນຂ້ຽວໄຖຄາດນາ ແລະ ບາງຄອບຄົວແມ່ນກຳລັງປັກດຳເຂົ້ານາປີ ເພື່ອໃຫ້ສຳເລັດທ່ວງທັນກັບລະດູການ. ນອກຈາກການເຮັດນາແລ້ວ, ປະຊາຊົນໄດ້ປູກມັນຕົ້ນ, ສາລີ, ມັນດ້າງ ແລະ ພືດລົ້ມລຸກ. ພ້ອມກັນນັ້ນ, ປະຊາຊົນພາຍໃນບ້ານຍັງໄດ້ລ້ຽງສັດຕື່ມອີກ ເຊັ່ນ ສັດປີກ 2000 ກວ່າໂຕ, ໝູ 200 ກວ່າໂຕ, ແບ້ 100 ກວ່າໂຕ, ຄວາຍ 500 ກວ່າໂຕ ແລະ ງົວ 1500 ກວ່າໂຕ. ໃນໜຶ່ງປີສະເລ່ຍລາຍຮັບຂອງປະຊາຊົນໃນການຂາຍຜົນລະປູກ ແລະ ສັດລ້ຽງສະເລ່ຍລາຍຮັບໄດ້ 22 ລ້ານກີບຕໍ່ຄົນຕໍ່ປີ.